ນີ້ແຫຼະເນາະພີ່ນ້ອງ. ງາມຢູ່ບໍ່? ງາມໆ ລາຍໄມ້ງາມ. ອັນນີ້ຫັ້ນເປັນລາຍມັງກອນເນາະ ລາຍອັນ ລາຍນຳໂຊກ. ໂດຍ ງາມຢູ່ບໍ່ພີ່ນ້ອງເອີຍ? ນີ້ກໍໄມ້ແດງ ນີ້ຫາເປັນອັນ ນີ້ແຫຼະພີ່ນ້ອງເອີຍ ທີ່ວ່າແມ່ເພິ່ນເປັນຂອງຂວັນຄຣິສມາດເພິ່ນວ່າເນາະ ເຊີໄພຣສ໌ບ່າວພາມີ ທາງອາລູຊິງນີ້ເນາະ ກໍເປັນເງິນຂອງທາງແມ່ບຸນທະວີເດີແມ່ເອີຍ ທີ່ວ່າໄດ້ຊົດຊ່ອຍລູກ ໄດ້ຮ່ວມສົມທົບມາຊ່ອຍຕື່ມກັບເງິນລູກເນາະ ລາຍມັງກອນ. ນີ້ກໍເປັນທາງອັນບານຫ້ອງນອນ ຫ້ອງນ້ຳ ແລ້ວກໍເປັນບານຄູ່ພີ່ນ້ອງເອີຍ. ອັນນີ້ກໍບານໜ້າຕ່າງ. ຂອບຄຸນທາງແມ່ເພິ່ນເດີ ທີ່ຊ່ອຍນ້ອງຊາຍສະແລັມນ້ອຍ ຊ່ອຍບ່າວພາມີພີ່ນ້ອງເອີຍ. ໂດຍ. ດີໃຈນຳເພິ່ນຫຼາຍ. ຊິໄຫ້ແລ້ວເນາະ. ເພິ່ນວ່າມື້ນີ້ເພິ່ນຊິມຸງທາງນີ້ ຈັກຊິທັນຈັກບໍ່ ມັນຄ່ຳແຫຼະ. ບໍ່ທັນດອກມື້ນີ້. ມື້ອື່ນພຸ້ນແຫຼະເນາະ ຊ່າງເນາະ. ນີ້ໜຶ່ງໄຊໜຶ່ງງົມໄປງົມມາເນາະ ໄປບໍ່ໄດ້ ໄດ້ບໍ່ມາ. ໂດຍ ກາບສະບາຍດີ ສະບາຍດີພໍ່ແມ່ພີ່ນ້ອງເນາະ ສະບາຍດີປ້າລຸງ FC ທີ່ຮັກແພງບ່າວພາມີສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ພົບພໍ້ກັນມື້ນີ້ກະບັນຍາກາດຄຶ້ມໆ ພີ່ນ້ອງເອີຍ. ພົບພໍ້ມື້ນີ້ກະຢູ່ດິນໃໝ່ບ່າວພາມີພີ່ນ້ອງເອີຍ ມາອັບເດດເຮືອນຊານໃຫ້ແມ່ປ້າພໍ່ລຸງເບິ່ງພີ່ນ້ອງເອີຍ. ຖືວ່າມື້ນີ້ພີ່ນ້ອງເອີຍ ບ່າວພາມີກະມີຂ່າວດີເນາະພີ່ນ້ອງເນາະ ແລະກະມີໄດ້ຮັບລາງວັນໃຫຍ່ພີ່ນ້ອງເອີຍ ແລະກະຄວາມຮູ້ສຶກບ່າວພາມີມື້ນີ້ກະດີໃຈຫຼາຍພີ່ນ້ອງເອີຍ ດີໃຈແລະກະຕື່ນຕັນໃຈຫຼາຍ ແບບບໍ່ຈັກຄຳຊິວ່າພີ່ນ້ອງເອີຍ ມີແຕ່ຄຳວ່າດີໃຈ ດີໃຈແຮງພີ່ນ້ອງເອີຍ. ມື້ນີ້ກໍໄດ້ຖືວ່າໄດ້ຮັບຂ່າວດີຈາກແມ່ເນາະພີ່ນ້ອງເນາະ ເພິ່ນບໍ່ປະສົງອອກຊື່ອອກນາມ ເພິ່ນຢູ່ທາງແຄນາດາ ທາງຕ່າງປະເທດພຸ້ນແຫຼະພີ່ນ້ອງເອີຍ. ເພິ່ນມີແນວເຊີໄພຣສ໌ບ່າວພາມີພີ່ນ້ອງເອີຍ ແມ່ໃຈດີໃຈບຸນ ບ່າວພາມີກໍມີແຕ່ຄຳຂອບບຸນຂອບຄຸນເດີແມ່ເດີເນາະ ມື 10 ນິ້ວລູກຂອບບຸນຂອບຄຸນແມ່ໃຈດີຢູ່ແຄນາດາເນາະ ແມ່ໄດ້ຊົດຊ່ອຍລູກມາໃນຄັ້ງນີ້ ຂອບບຸນຂອບຄຸນແມ່ຕິດຕາມລູກມາຕັ້ງແຕ່ຢູທູບເນາະ ແຕ່ກ່ອນ ແຕ່ຢູທູບເບີເຂົ້າມາຖ່າຍລູກແລກໆ ຈົນຮອດມື້ນີ້ ແມ່ໄດ້ຍື່ນມືເຂົ້າມາຊ່ວຍລູກຄັ້ງຍິ່ງໃຫຍ່ເນາະ ໃຫ້ລູກໄປຊື້ບານປະຕູວົງກົບພີ່ນ້ອງເອີຍ. ຖືວ່າເປັນເງິນຂອງແມ່ໃຈດີຢູ່ທາງແຄນາດາ ເຊີໄພຣສ໌ບ່າວພາມີ ແບບຍິ່ງໃຫຍ່ແຮງພີ່ນ້ອງເອີຍ. ໄປເລືອກເອົາກັບນ້ອງລາຕີກັບນ້ອງເຂີຍມື້ວານນີ້ພີ່ນ້ອງເອີຍ. ທາງແມ່ເພິ່ນເມດຕາສົງສານບ່າວພາມີ ໃຫ້ໄປເລືອກເອົາເອງເລີຍພີ່ນ້ອງເອີຍ. ມື້ວານນີ້ຕອນຄ່ຳເພິ່ນມາສົ່ງເນາະ ແມ່ກະໄດ້ໂອນຈ່າຍທາງຮ້ານພີ່ນ້ອງເອີຍ ເພາະວ່າເພິ່ນເປັນພີ່ນ້ອງຊາວລາວເຮົາ ແຕ່ໄປຢູ່ທາງແຄນາດາເນາະພີ່ນ້ອງເນາະ. ໂດຍເພິ່ນກະໃຫ້ບ່າວພາມີໄປເລືອກເອົາເລີຍວ່າມັກແບບໃດ ກະຄືໄປເລືອກເອົາພີ່ນ້ອງເອີຍ. ທາງແມ່ເພິ່ນກະໃຫ້ບ່າວພາມີເອົາລວມທັງໝົດທັງມວນພີ່ນ້ອງເອີຍ ທີ່ວ່າແມ່ເພິ່ນຊື້ໃຫ້ທັງໝົດທັງມວນກະແມ່ນ 45,000 ບາດພີ່ນ້ອງເອີຍ. ທັງໝົດທັງມວນ ວົງກົບ 10 ປ່ອງເນາະພີ່ນ້ອງເນາະ ແລ້ວກະບານ 10 ປ່ອງ ເປັນບານໄມ້ແດງເບິດເລີຍພີ່ນ້ອງເອີຍ. ແລ້ວກະມີທັງວົງກົບ ແລ້ວກະປະຕູທາງໜ້ານຳ ກະດີໃຈແບບ ປ້າ ພີ່ນ້ອງເອີຍ ຄືວ່າເນາະ ກະໄປເລືອກເອົາກັບນ້ອງເຂີຍນ້ອງສາວພີ່ນ້ອງເອີຍ ກະດີໃຈແຮງ. ແມ່ເພິ່ນກະໂທມາມື້ກ່ອນຫັ້ນພີ່ນ້ອງເອີຍ ຜ່ານມາບ່າວພາມີກະ ເພິ່ນກະບໍ່ໄດ້ເຄີຍໂທມາຫາບ່າວພາມີຈັກເທື່ອພີ່ນ້ອງເອີຍ. ໂທມາມື້ນັ້ນ ແລ້ວກະຊື້ວົງກົບບ່າວພາມີເລີຍ ແລ້ວກະໂອນຜ່ານບັນຊີຮ້ານເລີຍພີ່ນ້ອງເອີຍ. ກະເປັນບຸນເນາະແມ່ເນາະ ຈັ່ງໃດບ່າວພາມີກະຕ້ອງຂໍກາບຂອບບຸນຂອບຄຸນແມ່ຫຼາຍໆເດີເນາະ ໄດ້ຊົດຊ່ວຍລູກເຂົ້າມາໃນຄັ້ງນີ້. ຂໍໃຫ້ແມ່ຢູ່ດີມີແຮງເນາະ ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານຕະຫຼອດປີຕະຫຼອດໄປ ຄິດສິ່ງໃດກໍຂໍໃຫ້ໄດ້ ສົມຄຳມຸ່ງມາດປາດຖະໜາເນາະ ທີ່ວ່າບໍ່ປະບໍ່ຖິ້ມລູກ ເບິ່ງຕັ້ງແຕ່ບ່າວຕຽງທອງມາຊ່ວຍເຫຼືອຈົນຮອດປັດຈຸບັນນີ້ເນາະ ລູກມີເຮືອນມີຊານ ແມ່ກໍຍັງໄດ້ຊົດຊ່ອຍລູກເຂົ້າມາ. ເຮົາບໍ່ເຄີຍຮູ້ຈັກກັນມາກ່ອນ ແຕ່ແມ່ກໍເມດຕາສົງສານພວກລູກເນາະ ເພິ່ນກໍວ່າຖືກຊະຕາ ຖືກໃຈ ຫຼືວ່າເມດຕາສົງສານລູກເນາະ ກໍຂອບບຸນຂອບຄຸນພ້ອມດ້ວຍລູກຫຼານຂອງແມ່ສູ່ຄູ່ສູ່ຄົນເນາະ ຄອບຄົວແມ່ໃຈດີຢູ່ແຄນາດາ ທີ່ວ່າເມດຕາສົງສານລູກເນາະ. ໂດຍ ລູກກໍດີໃຈຫຼາຍແມ່ເອີຍ ທີ່ວ່າມັນເປັນທີ່ວ່າຂອງຂວັນຊິ້ນໃຫຍ່ສຳລັບລູກເນາະ ຖືວ່າເຮືອນກໍຈົນຊິແລ້ວພຸ້ນແຫຼະ ເພາະວ່າແມ່ຊື້ໃຫ້ເນາະ ບໍ່ຄິດບໍ່ຝັນວ່າຊິມີແມ່ໃຈດີເມດຕາສົງສານລູກ ກະຕື່ນຕັນໃຈຫຼາຍ ແລ້ວກະດີໃຈເນາະ. ໂດຍ ດຽວບ່າວພາມີຊິພາປ້າລຸງເບິ່ງກ່ອນເນາະ ມາສົ່ງໃຫ້ມື້ວານນີ້ພີ່ນ້ອງເອີຍ. ໂດຍ ພີ່ນ້ອງເອີຍ ເປີດພາບມາກະທາງດອງແຫຼມເນາະ ເພິ່ນກະບໍ່ປະບໍ່ຖິ້ມພີ່ນ້ອງເອີຍ ມາຊ່ອຍ. ໂດຍ ສະບາຍດີເດີ ທາງບ່າວເກັ່ງພ້ອມ. ໂດຍ ສະບາຍດີເດີ ຝາກຊ່ອງບ່າວເກັ່ງແດ່ເດີປ້າລຸງເອີຍ. ໂດຍ ບໍ່ແມ່ນຝົນຊິຕົກຮຳເຮົາບໍ່ເອື້ອຍແຫຼມ. ໂດຍ ອັນນີ້ກໍແມ່ນວົງກົບເນາະ ທີ່ແມ່ເພິ່ນຊື້ໃຫ້ ໃຫ້ໄປເລືອກເອົາພີ່ນ້ອງເອີຍ. ວົງກົບນີ້ເປັນວົງກົບໄມ້ແດງເອື້ອຍແຫຼມເອີຍ. ໂດຍ ເປັນໄມ້ແດງເລີຍພີ່ນ້ອງເອີຍ ເຮົາໄປເລືອກເອົາມື້ກ່ອນຫັ້ນ. ໂດຍ ອັນນີ້ຫັ້ນເປັນບານປະຕູໃຫຍ່ເນາະ ເປັນລາຍມັງກອນບໍ່ສາວແຫຼມ? ແມ່ນ ລາຍມັງກອນ. ອັນນີ້ຫາເປັນໄມ້ແດງເລີຍພີ່ນ້ອງເອີຍ ເປັນ ສອງພັບບໍ່? ແມ່ນ ເປັນບານຄູ່ ບານຄູ່ ບານ ບານໃຫຍ່ເນາະ. ໂດຍ ແລ້ວກະເພາະວ່າແມ່ເພິ່ນຊື້ໃຫ້ແບບຄົບເບິດເລີຍພີ່ນ້ອງເອີຍ ສະເພາະທັງບານທັງວົງກົບເນາະ ບ່າວເກັ່ງເນາະ ຄົບເຊັດພີ່ນ້ອງເອີຍ. ແຕ່ເຮົາກໍລືມອັນ ໂຕອັນອອກນອກໂຕນີ້ເນາະ ກໍບໍ່ເປັນຫຍັງແມ່ເອີຍ ຊ່ອຍສ່ຳລູກສ່ຳນີ້ ລູກກໍດີໃຈແຮງ. ອັນນີ້ກໍເປັນໄມ້ແດງເນາະ ເປັນບານໄມ້ແດງເລີຍ. ນີ້ເປັນບານປະຕູໃຫຍ່ພີ່ນ້ອງເອີຍ ເປັນບານຄູ່ ບານໄມ້ແດງ. ໂຕນີ້ຫັ້ນ 18,000 ບໍ່ເກັ່ງ? ແມ່ນ 18,000 ເພາະວ່າແມ່ເພິ່ນໂອນຈ່າຍທາງຮ້ານພີ່ນ້ອງເອີຍ. ໂຕນີ້ຫັ້ນ 18,000 ເນາະ ຄູ່ໜຶ່ງ. ໂດຍ ອັນນີ້ຫັ້ນບານລະ 400,000 ເນາະ ເຄືອໄມ້ແດງນີ້ຫະ ບານລະ 400,000 ແລ້ວວະ. ເພິ່ນກໍໄລ່ລວມເລີຍເນາະ ເພາະວ່າເພິ່ນລຶ້ງກັນກັບເຈົ້າຂອງຮ້ານພີ່ນ້ອງເອີຍ ຫຼືວ່າເປັນພີ່ນ້ອງກັນນັ້ນແຫຼະ. ໂດຍ ໄປ ບັດນີ້ເອື້ອຍແຫຼມ ຊິໃຫ້ເອື້ອຍແຫຼມກັບບ່າວເກັ່ງເພິ່ນເປີດໃຫ້ຜູ້ໃຫຍ່ໃຈດີເບິ່ງ. ໂດຍ ນີ້ແຫຼະເນາະພີ່ນ້ອງ. ອັນນີ້ເປັນວົງກົບ ເປັນວົງດຽວພີ່ນ້ອງເອີຍ ວົງດຽວ ໜ້າຕ່າງ 10 ປ່ອງເນາະ. ງາມຢູ່ບໍ່? ງາມໆ ລາຍໄມ້ງາມ. ອັນນີ້ຫັ້ນເປັນລາຍມັງກອນເນາະ ລາຍອັນ ລາຍນຳໂຊກ. ໂດຍ ງາມຢູ່ບໍ່ພີ່ນ້ອງເອີຍ? ບ່າວພາມີກໍຫໍ່ໄວ້ ງາມຢູ່ບໍ່ເອື້ອຍແຫຼມ? ງາມເພັງນຳໂຊກ. ໂດຍ ສາທຸ ບຸນຄ້ຳນຳສູ່ເນາະ. ອັນນີ້ເປັນລາຍມັງກອນ ງາມຢູ່ບໍ່ ບ່າວເກັ່ງ? ງາມ. ບັດທັດບັດທາສີພີ່ນ້ອງ ຕ້ອງ ທັດທາສີແຮງຂຶ້ນ. ໂດຍ ເປັນໄມ້ແດງເບິດເລີຍເນາະ ແມ່ເພິ່ນໃຫ້ສັ່ງເປັນໄມ້ແດງເບິດ. ອັນນີ້ກໍໄມ້ແດງ ນີ້ຫາເປັນອັນວົງກົບພີ່ນ້ອງເອີຍ. ໄດ້ແກ້ນີ້ກ່ອນ. ນ້ອງລາຕີເພິ່ນອາບນ້ຳພີ່ນ້ອງເອີຍ. ຕ້ອງກົດໄວ້ນີ້ ໃຫ້ພີ່ນ້ອງເບິ່ງງາມໆ. ມັດໄມ້ໄວ້ໄດ້ ຢ່າເປັນແຮງເດ້. ໂດຍ ນີ້ແຫຼະພີ່ນ້ອງເອີຍ ທີ່ວ່າແມ່ເພິ່ນເປັນຂອງຂວັນຄຣິສມາດເພິ່ນວ່າເນາະ ເຊີໄພບ່າວພາມີ ເປັນລາຍອັນມັງກອນ ນີ້ແຫຼະເນາະ ເພິ່ນແກະສະຫຼັກໃຫ້ເນາະ ສາວແຫຼມ. ໂດຍ ຕົວນີ້ຫັ້ນ ຕົວໃຫຍ່ນີ້ 5 ລ້ານແມ່ນບໍ່ ບໍ່ເກັ່ງ? ຕາມທີ່ເພິ່ນຈົດບິນໃຫ້ເນາະ ຕົວນີ້ 5 ລ້ານ. ນີ້ພີ່ນ້ອງເອີຍ ສາວແຫຼມເພິ່ນແກະອອກມາໃຫ້ເບິ່ງເລີຍ. ນີ້ຫາເປັນວົງກົບທາງເຂົ້າເນາະ ບໍ່ເກັ່ງ? ບານໃຫຍ່ ບານໃຫຍ່ ວົງໆ ແຫຼະເນາະ ເພິ່ນເອີ້ນວົງກົບເນາະ ວົງກົບ ປະຕູໃຫຍ່ ບານປະຕູໃຫຍ່. ໂຕນີ້ຫາ 10 ປ່ອງພີ່ນ້ອງເອີຍ. ອັນນີ້ຫາພໍດີເປັນວົງດຽວ ເປັນວົງກົບດຽວ. ໂດຍ ຕອນນີ້ກະຫຼັງຄົມຫຼັງຄາເຮົາກະໄດ້ແລ້ວພີ່ນ້ອງເອີຍ ແລ້ວກະໄມ້ປັນລົມ ແລ້ວກະອາລູຊິງເນາະ. ໂດຍ ຈັ່ງໃດທາງອາລູຊິງນີ້ເນາະ ກະເປັນເງິນຂອງທາງແມ່ບຸນທະວີເດີແມ່ເອີຍ ທີ່ວ່າໄດ້ຊົດຊ່ອຍລູກ ໄດ້ຮ່ວມສົມທົບມາຊ່ອຍຕື່ມກັບເງິນລູກເນາະ ໄດ້ຊົດຊ່ອຍລູກພາມີມາໃນຄັ້ງນີ້. ຝົນນະຊິຮຳແລ້ວເນາະ ເອື້ອຍແຫຼມ ແຕ່ມັນກະຍັງບໍ່ທັນແຫ້ງຄັກໃດພີ່ນ້ອງເອີຍເນາະ ມີແຕ່ເຮົາຊິໄປຫາປົກໄວ້ມຸງໄວ້ຫັ້ນນະ. ແຕ່ໂຕໃຫຍ່ນີ້ແຫ້ງແລ້ວເນາະ ແມ່ເພິ່ນກະມຸງແຫຼະພີ່ນ້ອງເອີຍ ແອ້ມຝາໄມ້ເຊີລ່າແຫຼະ. ນີ້ກະເປັນໄມ້ແດງພີ່ນ້ອງເອີຍ ມີອັນວົງກົບຫ້ອງນອນ ຫ້ອງນ້ຳ ຫ້ອງນອນສອງຫ້ອງນອນ ແລ້ວກະຫ້ອງນ້ຳ. ເກັບໂຮມໄວ້ນີ້ ລາງເທື່ອເພິ່ນໄປໃຊ້ອີກ. ຕົວນີ້ເປັນລາຍຫົງຄືກັນ ມັງກອນເນາະ ລາຍມັງກອນ. ນີ້ກະເປັນທາງອັນບານຫ້ອງນອນ ຫ້ອງນ້ຳ ແລ້ວກະເປັນບານຄູ່ພີ່ນ້ອງເອີຍ. ອັນນີ້ກະບານໜ້າຕ່າງ 50 ຄູນແມັດ 20 ເນາະ. ເອົາ ຖືວ່າຊ່ຳນີ້ກະດີໃຈເນາະ ເອື້ອຍແຫຼມເນາະ ເຮົາກະໄດ້ ບໍ່ຄິດວ່າແມ່ເພິ່ນວ່າ ທີແລກຄິດວ່າແມ່ເພິ່ນໃຫ້ໄປເບິ່ງເນາະ ບໍ່ເກັ່ງເນາະ ໂດຍ ໃຫ້ໄປເລືອກເບິ່ງ. ບາດນີ້ພັດ ຫຼັງຈາກເລືອກຮຽບຮ້ອຍ ເພິ່ນວ່າ ແກ່ເມືອໂລດເດີລູກ ວ່າແມ່ຊິໂອນຈ່າຍດອກ ເພິ່ນວ່າ. ຕົວເນາະ ໂດຍ ມັນກະເປັນສິ່ງຂອງທີ່ແບບມູນຄ່າ ແມ່ນ ແພງຢູ່ເດ້ ສຳລັບເຮົາກະຫຼາຍພີ່ນ້ອງເອີຍ ເພື່ອຊິຫາໄດ້ຫັ້ນແຫຼະ. ແມ່ນ ແລ້ວກະພີ່ນ້ອງເອີຍ ຕີເປັນເງິນບາດກະ 45,000 ພີ່ນ້ອງ ເປັນເງິນກີບກະ 30 ກວ່າລ້ານ. ສົມມຸດຜູ້ເຮັດເຮືອນເຮັດຊານກະຄຶດນຳອັນບານປະຕູ ໂດຍ ນີ້ແຫຼະ ປະຕູໃຫຍ່ນີ້ແຫຼະໜັກ. ແມ່ນ ເພິ່ນລະ ຍັງບໍ່ທໍ່ນະ ປູນນີ້ກະຍັງວ່າ ຄືວ່າເຮືອນເຮົາຕອນນີ້ກະ ຕ້ອງໄປຊື້ບາດດຽວບານປະຕູ ໄດ້ຄົບເບິດແລ້ວເນາະ. ຍັງໄດ້ທາງນີ້ແຫຼະ ຍັງເຫຼືອອັນວົງກົບກັບບານອອກມານີ້ເນາະ. ໂດຍ ກະຢ່າດອກ ຊ່ຳນີ້ກະໄດ້ ແມ່ເພິ່ນກະຊ່ອຍເຮົາມາຫຼາຍແລ້ວພີ່ນ້ອງເອີຍ. ເຮົາກະໂອ້ຍວ່າ ທີແລກຫັ້ນແມ່ເພິ່ນຫາກະໂທມາມື້ນັ້ນໂລດ ເອື້ອຍແຫຼມເອີຍ. ໂດຍ ໂທມາແລ້ວກະໃຫ້ໄປເລືອກເລີຍ. ໂດຍ ເປັນຫຍັງບໍ່ບຸນເນາະ ຈັ່ງໃດກະໃຫ້ເພິ່ນຢູ່ດີມີແຮງພີ່ນ້ອງເອີຍ. ອວຍພອນໃຫ້ເພິ່ນປີໃໝ່ກະ ໂດຍ ຂອບບຸນຂອບຄຸນທາງແມ່ເພິ່ນເດີ ທີ່ຊ່ອຍນ້ອງຊາຍສາວແຫຼມນ້ອຍ ຊ່ອຍບ່າວພາມີພີ່ນ້ອງເອີຍ. ໂດຍ ດີໃຈນຳເພິ່ນຫຼາຍ ຊິໄຫ້ແລ້ວເນາະ. ໂດຍ ຊິໄຫ້ແລ້ວ ເປັນນ້ອງຊາຍໄດ້ພັດຊິໄຫ້ບັດນີ້. ໂດຍ ຕື່ນເຕັ້ນ ເຮົາກໍອຶ້ງເລີຍ ແບບເພິ່ນຊ່ອຍມານະ ເອື້ອຍແຫຼມເນາະ. ມັນກໍເປັນຈຳນວນທີ່ວ່າຫຼາຍພີ່ນ້ອງເອີຍ. ເພື່ອຊິໄດ້ບານຊ່ຳນີ້ ໂອ້ຍ ແມ່ນ ບໍ່ໄດ້ງ່າຍເດ້ພີ່ນ້ອງເອີຍ. ຊ່ຳວ່າແລ້ວແຫຼະເນາະ ຄັນຊິເວົ້າກໍໄດ້. ແມ່ນ ຊ່ຳວ່າແລ້ວ. ໂດຍ ເພາະວ່າມີບານແລ້ວພີ່ນ້ອງເອີຍ. ບານແລ້ວ ມີແຕ່ເພິ່ນເອົາໂຕນີ້ເຂົ້າໄປກໍ່ນີ້ກະ ໂດຍ ເຮົາກໍຊິໄດ້ຊື້ປູນ ແລ້ວກໍຊື້ເຫຼັກບັດນີ້ເນາະ. ແມ່ນ ແລ້ວກໍຄ່າຊ່າງຫັ້ນ. ເພິ່ນໂທມາ ລູກວ່າແມ່ມີແນວເຊີໄພອັນຄຣິສມາດ ເພິ່ນວ່າ ໄປວ່າ ເພາະວ່າເພິ່ນລຶ້ງກັນກັບເຈົ້າຂອງໄມ້ເດ້ ວ່າເຮືອນເພິ່ນແຖວນັ້ນຫັ້ນນະ. ໂດຍ ເອົາ ດຽວເຮົາໄປພຸ້ນກ່ອນເດີ ສາວແຫຼມຈົນນ້ຳຕາ ນ້ຳ ດີໃຈນະ. ໂດຍ ເອົາ ພີ່ນ້ອງເອີຍ ຊິອັນ ບ່າວພາມີກໍຊິຂັດໄວ້ຕື່ມ. ສະບາຍດີເດີ ຊ່າງລົດເດີ. ທາງລຸ່ມນີ້ເປັນສີເທົາພີ່ນ້ອງເອີຍ ທາງລຸ່ມເນາະ ແຕ່ວ່າຂອບຂ້າງນີ້ເປັນສີສົ້ມ. ບັດພັດລົມນີ້ເປັນສີອອກສີໄຂ່ໆເນາະພີ່ນ້ອງເນາະ. ຕອນນີ້ເພິ່ນກຳລັງໃສ່ໄມ້ພັດລົມພີ່ນ້ອງເອີຍ. ຍິນເພິ່ນວ່າມື້ນີ້ເພິ່ນຊິມຸງທາງນີ້ ຈັກຊິທັນຈັກບໍ່ ມັນຄ່ຳແຫຼະ. ບໍ່ທັນດອກມື້ນີ້ ມື້ອື່ນພຸ້ນແຫຼະເນາະ ຊ່າງເນາະ. ນີ້ໜຶ່ງໄຊໜຶ່ງງົມໄປງົມມາ. ໂດຍ ອອກເຂົ້າຢູ່ ມັນໜັກ. ຕອນນີ້ເພິ່ນກໍໃສ່ອັນພັດລົມມາເຮືອນຄົວກັບຫ້ອງນ້ຳ ພີ່ນ້ອງເອີຍ. ເພາະວ່າຂ້າງເຮືອນເພິ່ນກໍມາປຸກເຮືອນແລ້ວເດ້ບາດນີ້ເນາະ. ເລີ່ມຊິບໍ່ມີປ່າເຂົ້າຫ້ອງນ້ຳແລ້ວໄດ໋ ຊ່າງລົດເອີຍ. ຜ້າອັນນີ້ໂບດຢູ່ນີ້ ເອົານີ້ເຕຍເບິດໂລດນະ. ເອົານະ ດຽວນີ້ໄປເຕຍຂຶ້ນໃຫ້ແດ່ນະ. ອັນໃດ? ໄປເຕຍນີ້ນະ ໃບນີ້. ໂດຍ. ໂອ້ຍ ເລັກໆ ມັນເປັນຫຍັງນີ້ນະ? ນີ້ນະ ເຮົາໄປເຕຍຢູ່ ຄຸ້ມຄັກ ມັນເປັນແຕກເດ້. ທາງພີ້ເພິ່ນກໍໃສ່ໂຊລ່າແລ້ວລະພີ່ນ້ອງເອີຍ ທາງໃນເນາະ. ໂອ້ ຕົກເລີຍ ຕົກ ພໍຕົກໃສ່ຄານຊ້ຳເນາະ. ທາງພີ້ເພິ່ນກໍອັນມາປຸກເຮືອນແຫຼະພີ່ນ້ອງ ຫຼັງນີ້ແຮງໃຫຍ່ ຫຼັງນີ້ ພີ່ເນາະ. ຄົນໃນເມືອງພີ່ນ້ອງເອີຍ 10 ຄູນເທົ່າໃດ? 9 ຄູນ 13 ເນາະ 10 ຄູນ 13 ພີ່ນ້ອງເອີຍ ຫຼັງບັກໃຫຍ່ໜຶ່ງເນາະ. ມື້ນີ້ກະປຸກທາງນີ້ເລີຍ ຫຼັງບັກໃຫຍ່ພີ່ນ້ອງ ຊົງປັນຍາ ນີ້ເນາະ ຂ້າງດິນບ່າວພາມີແຫຼະພີ່ນ້ອງເອີຍ. ນີ້ກໍເລີ່ມເປັນບ້ານເປັນເຮືອນຄົນແລ້ວພີ່ນ້ອງເອີຍ. ປ່າທີ່ເຄີຍເຂົ້າກະຊິມີ ເພິ່ນຊິປຸກຕູບປຸກຫຍັງເພິ່ນໄດ໋ພີ່ນ້ອງເອີຍ ບາດນີ້ເນາະ. ແລ້ວເພິ່ນຊິອອກມາເລີຍ ທາງໂຊນນີ້ໃຫ້ແມ່ນໂຊນຫ້ອງນ້ຳຫ້ອງໃນຂອງບ່າວພາມີພີ່ນ້ອງເອີຍ ຫຼືວ່າຄຸ້ມຫ້ອງນ້ຳຫັ້ນແຫຼະເນາະ. ເພາະວ່າຕໍ່ໄປກໍຍາກໄດ໋ພີ່ນ້ອງ ເຂົ້າປ່າເຂົ້າຫຍັງ ເພາະວ່າເຮົາເປັນດິນຈັດສັນເດ້. ອັນນີ້ຫັ້ນແມ່ນບໍ່ຫ້ອງນ້ຳຫ້ອງໃນພີ່ນ້ອງເອີຍ. ແລ້ວເພິ່ນຂັ້ນນີ້ຫັ້ນແມ່ນຫ້ອງນ້ຳພີ່ນ້ອງເອີຍ. ທາງພີ້ກໍແຖວຫ້ອງນ້ຳຫ້ອງໃນນີ້ກໍອະນາຄົດເນາະ ໄວ້ຕູ້ຊັກຜອກຊັກຜ້າພີ່ນ້ອງເອີຍ. ນີ້ແຫຼະ ຄ່ອຍເຮັດຄ່ອຍໄປພີ່ນ້ອງເອີຍ. ມື້ອື່ນໜ້າຈະໄດ້ມຸງ ມື້ອື່ນເນາະ. ນີ້ຊິເປັນລົມກ່ອນ. ເພິ່ນກໍຈະມາກັ້ນເຊິ່ງນີ້ພີ່ນ້ອງເອີຍ ແລ້ວປະຕູທາງເຂົ້າຫ້ອງນ້ຳຢູ່ຫັ້ນເນາະ ແລະທາງນີ້ອອກໄປພຸ້ນນະແມ່ນຫ້ອງຄົວເບິດເລີຍ ຕໍ່ອອກຈາກເຮືອນໃຫຍ່ແມ່ນ 3 ແມັດ 50. ນີ້ຫັ້ນຂັ້ນເຮັດອັນຫ້ອງນ້ຳ ແຕ່ວ່າເຮັດຫ້ອງນ້ຳໂລ່ງເລີຍພີ່ນ້ອງເອີຍ ເຮັດເປັນຊັກໂຄກ ແລ້ວກະປ່ອຍໂລ່ງໄວ້ເລີຍ. ອັນນີ້ແມ່ນໂຊນຫ້ອງຄົວເນາະ ອອກມາພີ້. ບໍ່ເປັນຫຍັງເສີຍບໍ່? ໂດຍ. ຖອຍຫຼັງກ່ອນເລີຍ ຕົກລົງໄປໃສ່ຄານເລີຍໂຍ. ໃຄແຕ່ບໍ່ເປັນຫຍັງເນາະ. ລວມທັງໝົດທັງມວນພີ່ນ້ອງເອີຍ ທັງອາລູຊິງ ແລ້ວກໍຂອບຂ້າງເນາະ ກໍຕົກຢູ່ 30,000 ປາຍພີ່ນ້ອງເອີຍ 30,000 ກວ່າເນາະ. ທັງໄມ້ປັນລົມ ທັງອາລູຊິງ ທັງຂອບຂ້າງ ກໍຕົກຢູ່ 30,000 ກວ່າພີ່ນ້ອງເອີຍ ປະມານ 32,000 ນີ້ແຫຼະເນາະ. ເພາະວ່າເອົາໂຕໜາແດ່ ອາລູຊິງນະພີ່ນ້ອງເອີຍ ກໍເປັນເງິນຂອງບ່າວພາມີນຳ ແລ້ວກໍເງິນທາງແມ່ບຸນທະວີພີ່ນ້ອງເອີຍ ເພິ່ນຊົດຊ່ອຍເຂົ້າມາ. ບ່າວພາມີກໍເອົານຳສາວລຳພອນກ່ອນ ຄືວ່າແຫຼະພີ່ນ້ອງເອີຍ. ແຕ່ກໍບໍ່ໄດ້ມີດອກ ບໍ່ມີຫຍັງດອກເນາະ. ຫຼາຍທ່ານຄິດວ່າ ໂອ້ ບ່າວພາມີນີ້ເອົາເງິນມາເຮັດເຮືອນ ພີ່ນ້ອງເອີຍ ກະເອົາສ່ຳເຮົາ ເຫື່ອແຮງເຮົາ ພີ່ນ້ອງເອີຍ. ເອື້ອຍເພິ່ນກໍວ່າ ຄັນວ່າບໍ່ທ່ວງບໍ່ທັນ ກໍເອົານຳເພິ່ນກ່ອນເນາະ. ບ່າວພາມີກໍເອົາສ່ຳເຫື່ອແຮງເຮົາມີ ພີ່ນ້ອງເອີຍ. ຫາເງິນກໍໄດ້ກະໝື່ນກວ່ານິດໆເນາະ ແຕ່ລະເດືອນກະ ຫຼືວ່າເຮົາເກັບຮິໂຮມໃສ່ເຮືອນໃສ່ຊານ ເຮົາກໍຊິໄດ້ບ່ອນຢູ່ບ່ອນອາໄສເປັນຂອງເຮົາເອງ ພີ່ນ້ອງເອີຍ. ຢູ່ພຸ້ນກະນ້ອງຢູ່ ກະທ່ຽວໄປທ່ຽວມາເນາະ. ອັນນີ້ເວົ້າສົມມຸດເພື່ອມັນແລ້ວ ພີ່ນ້ອງ ແຕ່ວ່າພາມີບໍ່ຮູ້ວ່າປີໃດຈັ່ງຊິແລ້ວ ພີ່ນ້ອງເອີຍ. ຖ້າໄດ້ຂຶ້ນຫຼັງຄາໄວ້ແລ້ວກະມີແຮງເນາະ. ພຸ້ນແຫຼະ ຄືຊິເຖົ້າພຸ້ນແຫຼະ ອ້າຍລົດເອີຍ ຈັ່ງຊິໄດ້ຢູ່ເຮືອນໃໝ່ຫະ. ຢ້ານພຸ້ນແຫຼະພີ່ນ້ອງເອີຍ ຫາເງິນໄປສາກ່ອນ ເຮັດໄປທີລະເລັກທີລະໜ້ອຍ. ອັນນີ້ຫາ 9 ແມັດພີ່ນ້ອງ ຄວາມຍາວ ແຕ່ອັນທັງພື້ນໄດ໋ອັນນີ້ເນາະ ແຕ່ວ່າທັງເທິງຫັ້ນແມ່ນເປັນສີເທົາພີ່ນ້ອງເອີຍ ສັງກະສີ ອາລູຊິງເປັນສີເທົາ. ບ່າວພາມີເອົາໂຕໜາແດ່ພີ່ນ້ອງເອີຍ ນີ້ເນາະ ເຫັນບໍ່ ສີເທົາ ບໍ່ແມ່ນສີແດງບໍ ເອີ້ນແດງຕັບໝູບໍ ນີ້ເນາະ ຂອບຂ້າງອັນນີ້ຮະ ຂອບຂ້າງເອົາເປັນໂຕໜາ. ເຫຼັກຫັ້ນ 21,000 ພີ່ນ້ອງເອີຍ ລວມເບິດສະເພາະເຫຼັກເນາະ. ນີ້ຍັງ ຕອນນີ້ຍັງຄ່າຊ່າງພີ່ນ້ອງເອີຍ ຄ່າຊ່າງມຸງຫຼັງຄານີ້ 14,000 ແລ້ວກໍມາບວກຕັ້ງເສົາສາມເສົາພີ່ນ້ອງເອີຍ ຕັ້ງເສົາສາມເສົາ ແລ້ວກໍອັນ ຄ່າເພິ່ນຈອດເຫຼັກຫັ້ນ ລວມເບິດພໍດີ 22,000 ພີ່ນ້ອງເອີຍ ຄ່າຊ່າງຕອນນີ້ເນາະ. ເອົາ ຖືວ່າຝາກເປັນກຳລັງໃຈໃຫ້ບ່າວພາມີເດີພີ່ນ້ອງເດີເນາະ ຝາກໃຫ້ຄວາມຝັນນົກນ້ອຍກຳລັງເຮັດຮັງພີ່ນ້ອງເອີຍ ກຳລັງສ້າງຮັງສ້າງໂຕເນາະ ບໍ່ຮູ້ວ່າຊິຮອດໃສພີ່ນ້ອງເອີຍ. ອົດທົນ ຊ່ວງນີ້ກໍໄດ້ພະຍາຍາມຫຼາຍຂຶ້ນກວ່າເກົ່າ ເພາະວ່າເຮົາຢາກໄດ້ ເຮົາກໍຕ້ອງບຸກບືນພີ່ນ້ອງເອີຍ. ບັດນີ້ຫັ້ນເຮົາກໍມີບານມີວົງກົບແລ້ວພີ່ນ້ອງເອີຍ ແມ່ເພິ່ນເມດຕາສົງສານເນາະ ເຮົາກໍເບົາໄປຫຼາຍພີ່ນ້ອງເອີຍ ບ່າວພາມີກໍໄດ້ ເວົ້າໃຫ້ແມ່ຕູ້ຟັງ ແມ່ຕູ້ກໍວ່າບໍ່ເຊື່ອ ວ່າເອົາເງິນມາໃສຊື້ ເພິ່ນວ່າ. ຈັ່ງໃດກໍຂອບບຸນຂອບຄຸນຫຼາຍໆເດີແມ່ເອີຍ ໃຫ້ເຈົ້າພົບພໍ້ແຕ່ສິ່ງດີໆເຂົ້າມາເນາະ ບຸນຄ້ຳນຳສູ່ ທາງແມ່ບຸນທະວີພ້ອມ ໃຫ້ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານເນາະ ແລ້ວກໍທາງແມ່ໃຈດີຢູ່ແຄນາດາແມ່ເອີຍ ທີ່ວ່າມອບລາງວັນຄຣິສມາດໃຫ້ລູກ ເປັນລາງວັນຊິ້ນໃຫຍ່ເນາະ ກໍຂໍໃຫ້ຢູ່ດີມີແຮງ. ທີ່ລືມບໍ່ໄດ້ກໍແມ່ລັດແມ່ເຮືອງ ແລະກໍແມ່ບິ້ງກັບພໍ່ເພັດເນາະ ແມ່ນ້ອງ ແມ່ວົງ ຂອບບຸນຂອບຄຸນສູ່ໝ່ອງສູ່ບ່ອນ ແມ່ໃຈດີຈາກສະວິດເຊີແລນແດ່ ແລະກໍແມ່ໃຈດີຢູ່ຕ່າງປະເທດອີກທ່ານເດີແມ່ເອີຍ ເພິ່ນກໍບໍ່ປະສົງອອກຊື່ອອກນາມ ທີ່ວ່າໄດ້ເລີ່ມແລກເນາະ ລູກຕັ້ງເສົາ ຊື້ດິນບລັອກເນາະ ກໍບໍ່ເຄີຍລືມບຸນລືມຄຸນເພິ່ນ. ຂອບບຸນຂອບຄຸນສູ່ໝ່ອງສູ່ບ່ອນ ທີ່ວ່າສານຝັນໃຫ້ບ່າວພາມີໄດ້ມາຮອດຈຸດນີ້ພີ່ນ້ອງເອີຍ ແລະກະຊິບືນໄປອີກຕໍ່ໄປພີ່ນ້ອງເອີຍ. ຂອບບຸນຂອບຄຸນທາງພຸ້ນ ກະທາງແມ່ແດງເນາະ ທາງຈີນ ຫຼືວ່າຮົງກົງພຸ້ນແຫຼະພີ່ນ້ອງເອີຍ ທີ່ຊື້ທີ່ຊື້ທາງໃຫ້ບ່າວພາມີຢູ່ບ້ານຊາຍບຸນເນາະ. ເອົາ ຖືວ່າບຸກບືນພີ່ນ້ອງເອີຍ ຂໍໃຫ້ຄວາມຝັນຕົວເອງເປັນຈິງ. ຕອນນີ້ກໍ 24 25 ພີ່ນ້ອງ ຄິດວ່າອາຍຸປະມານ 30 ປາຍພຸ້ນແຫຼະເນາະ ກໍຄືຊິແລ້ວພີ່ນ້ອງເອີຍ. ຊິປົກໄວ້ອັນນີ້ຫັ້ນເນາະ ປົກໄວ້ ບ່າວພາມີກໍຊິຂັດພີ່ນ້ອງ ແຕ່ລະມື້ເຮົາບໍ່ໄປໃສເຮົາກໍຂັດ ແລ້ວກໍປົກໄວ້ນຳ. ຊ່ອຍບອກໃຫ້ເດີພີ່ນ້ອງເອີຍ ເພາະວ່າເຮົາກໍບໍ່ເຄີຍຊື້ມາຫຼາຍໄວ້ພີ້ຈັກເທື່ອຫັ້ນນະ. ອັນນີ້ຫັ້ນເອົາຜ້າຕັງປົກໄວ້ພີ່ນ້ອງ ເອົາຜ້າຕັງນີ້ປົກໄວ້ ແລ້ວເຮົາຊິຕາກໄວ້ບໍ ຫຼືວ່າຈັ່ງໃດພີ່ນ້ອງເອີຍ. ແຕ່ວ່າບານໃຫຍ່ເຮົາກໍປົກໄວ້ຄືເກົ່າເນາະ. ໂດຍ ມື້ອື່ນພຸ້ນແຫຼະພີ່ນ້ອງເອີຍ ບ່າວພາມີຊິອັບເດດໃຫ້ເບິ່ງເນາະ. ຕອນນີ້ເພິ່ນໃສ່ໄມ້ປັ້ນລົມພີ່ນ້ອງເອີຍ ແຕ່ວ່າຄົນລະແບບ ໄມ້ປັ້ນລົມ ຝາເຊີລ່າກັບໄມ້ປັ້ນລົມເນາະ ຄົນລະແບບພີ່ນ້ອງເອີຍ. ໂຕນີ້ໜັກກວ່າໝູ່ບໍ່ໂຕນີ້? ໂອ້ ງົວຫຼາຍຫຼາຍພີ່ນ້ອງເອີຍ ແຖວນີ້ຫັ້ນຕິງຕັງຕິງຕັງຢູ່. ເອົາ ມາອັບເດດໃຫ້ສ່ຳນີ້ເດີພີ່ນ້ອງເອີຍ. ດຽວມື້ອື່ນເນາະ ຕອນເພິ່ນມຸງພີ່ນ້ອງເອີຍ ບ່າວພາມີຊິຖ່າຍໃຫ້ເບິ່ງອີກຄລິບໜຶ່ງເນາະ. ໂດຍ. ວ່າຈັ່ງໃດກໍຂອບບຸນຂອບຄຸນແມ່ຫຼາຍໆເດີເນາະ. ຂໍໃຫ້ພົບພໍ້ແຕ່ສິ່ງດີໆເຂົ້າມາແມ່ເອີຍ. ຂໍໃຫ້ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານເນາະ ຕະຫຼອດປີຕະຫຼອດໄປ ທີ່ວ່າໄດ້ຊົດຊ່ອຍລູກເຂົ້າມາ ຖືວ່າເປັນລາງວັນຊິ້ນໃຫຍ່ເນາະ ສຳລັບລູກແມ່ເອີຍ. ໂດຍ ຂໍໃຫ້ພົບພໍ້ແຕ່ສິ່ງດີໆເຂົ້າມາເນາະ ໄປໃສມາໃສກໍຂໍໃຫ້ຕະຫຼອດປອດໄພເດີແມ່ເດີເນາະ. ຂໍໃຫ້ສຸກກາຍສະບາຍໃຈ ຄິດສິ່ງໃດກໍຂໍໃຫ້ໄດ້ສົມຄຳມຸ່ງມາດປາດຖະໜາເນາະ. ໂດຍ ສຳລັບຄລິບນີ້ໄປແລ້ວພີ່ນ້ອງເອີຍ ສະບາຍດີ.